ສະບາຍດີພໍ່ແມ່ພີ່ນ້ອງທາງໂລກອອນລາຍ ຢູທູບເບີທັງຫຼາຍເນາະ. ວັນນີ້ຊິມາເບິ່ງ ພາມາເບິ່ງກະເສດພໍພຽງເນາະ ວິຖີຊີວິດຂອງຊາວນາ ຊາວບ້ານເຮົາເນາະ. ຕື່ນເຊົ້າມາກໍທຳການກະເສດ ເກືອປູເກືອປາ ໄລ່ໄຮ່ນາ ເຮັດຮົ້ວເຮັດສວນ ເຮັດນັ້ນເຮັດນີ້ເນາະ ນຳທ້ອງທົ່ງນາ. ນີ້ກໍແມ່ນວິຖີຊີວິດຂອງໄທບ້ານເນາະ ທີ່ເລົ່າມາ. ແຕ່ນີ້ມື້ນີ້ຊິມາເກືອປາໃຫຍ່ໃຫ້ເບິ່ງເນາະ ເບິ່ງວ່າຊິມີປາບໍ່ເນາະ. ຫາເບິ່ງທົ່ງໄຮ່ທົ່ງນາບ່ອນເກົ່າພີ້ລະ ທາງຝັ່ງ ສປປ ລາວ ພີ້ລະ. ເພາະວ່າອັນນີ້ກໍແມ່ນຢູ່ທາງລາວເນາະ. ຢູ່ເປັນບໍ່ປາຄໍໃຫຍ່ເນາະ ບໍ່ປານິນ ປາປາກ ປາຄາບ ມີທຸກແນວ ມີທຸກປາທຸກຊະນິດເນາະ ທັງງົວທັງຄວາຍພຸ້ນແຫຼະ. ນີ້ກໍພື້ນທີ່ທຳການກະເສດຂອງເຮົາເນາະ. ເຂົາເອີ້ນວ່າບ້ານສວນເນາະ ຢູ່ທາງຝັ່ງລາວ. ນີ້ກໍບໍ່ມີຫຍັງຫຼາຍ ເຈາະເບິ່ງທົ່ງໄຮ່ທົ່ງນາ ຮອດສວນເກືອປາແລ້ວ ກະເສດພໍພຽງ ຕາມແນວຂອງໂຕເອງເນາະ. ກວ້າງຂວາງຫຼາຍເນາະ ພື້ນທີ່ 5 ໄຮ່ລວມໝົດ. ເບຍພ້າວນີ້ງາມຫຼາຍ ເບຍພ້າວນີ້. ອັນນີ້ເປັນຮ່ອງສະເນາະ. ການກະເສດ.